ເຮືອນໂມເດີນ. ຍາຍເບິ່ງແຍງລູກເຕົ້າເດີ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະພາລູກເມຍເຂົ້າປ່າ ໄປໃຊ້ຊີວິດໃນປ່າເນາະ ເຂົ້າໄປນອນປ່າ. ສະບາຍດີ. ຕອນນີ້ເຮົາກະຢູ່ໃນປ່າເລິກລຽບຮ້ອຍ ກຽມເດີນທາງໄປ. ໝ່ອງຫັ້ນລະ ເຮັດທີ່ພັກ ນີ້ຄັກ ປ່າກ້ວຍ ແລ້ວປ່າຢວກ. ເຮົາໄປເອົາກະຟາກລຽບຮ້ອຍ ມັນແຕ່ຊິກຽມໄປຕັດອັນນັ້ນ ຮາວມັນ ນີ້ກະຟາກໂຕເຮົາສັບໄວ້ມື້ນັ້ນ. ໄດ້ດົກໜຶ່ງ. ເຮືອນໂມເດີນ ໂມເດີນ ເຊັກດີໆ ບໍ່ເຊັກດີໆນີ້ ຫົວເດ້ ເຮືອນໂມເດີນ. ນີ້ແຫຼະ ເຮົາເຮັດຫຼັງຄາ ມີແຕ່ກຽມເອົາຜາຢາງມາມຸງ. ຮຽບຮ້ອຍພີ່ນ້ອງເອີຍ. ນະ ໂຊນນີ້ສຳເລັດ ເຮົາມຸງຜາຢາງ ແຕ່ກຽມໄປເອົາຟືນບາດນີ້. ນີ້ ຖ່າຍ. ເບິ່ງ. ໂອ້ ຝົນຕົກ ລຸກ ລຸກ ຝົນຕົກ. ພໍດີ 5 ໂມງ ຕົກບໍ່ແຮງພີ່ນ້ອງເອີຍ. ຄົນພອຍ. ນ້ອງປາພາເພິ່ນກຽມຫຸງເຂົ້ານີ້ແຫຼະ. ຈັກຊິໄດ້ຂອງກິນຫຍັງມື້ນີ້? ຂອງກິນປີ. ໄປຫາໝາກປີເນາະ. ແມ່ນ. ໝາກປີກັບໜໍ່ໄມ້ຢູ່ນີ້ບໍ່? ນີ້. ຕອນຊິຄ່ຳໆຈັກໜ້ອຍ. ນ້ອຍ. ເຂົ້າສຸກຮຽບຮ້ອຍ. ເຂົ້າສຸກແລ້ວ ແລ້ວກະຊິພາລູກເມຍໄປຫາເກັບຜັກນີ້ແຫຼະ ຫາໝາກປີ. ບໍ່ມີຂອງກິນພີ່ນ້ອງເອີຍ. ໄປຫາເກັບໝາກປີ ໄປຫາເກັບຜັກ. ຢູ່ໃສ? ໂອ້ ມີໜໍ່ໄມ້ ໜໍ່ໄມ້ ໜໍ່ໄມ້. ສອງສາມຫົວ. ສາມສີ່ຫົວ ຈັກໜໍ່ໄມ້ຫຍັງເຂົາເອີ້ນ. ຕົວນີ້ກຳລັງແຊບ ໝາກປີ. ໄປຫາເກັບຜັກບ່ອນໃກ້ຫ້ວຍ. ເອົາທີ່ຜັກລູກ. ຜັກຕົວນີ້ແຫຼະແຊບ. ເກັບ. ນີ້ ຜັກຕົວນີ້ ຍອດມັນແຊບ ມັນຫອມ. ເດ້ ເອົາໄປຫາ ເອົາເບິດເລີຍ. ແຖວນີ້ມີປ່າເລິກຂະໜາດ. ຜັກນ້ຳ ຜັກໄມ້. ກະປູ ໄດ້ກະປູ. ມີຢູ່ບໍ່ລູກ? ມີ. ປາພັນບໍ່? ເອີ ໂອ້ ໂອ້ ຕົວໃຫຍ່. ໂອ້ ນີ້ ໃຊ່ ອ້າວ ອ້າວ ປາດອກນ້ອຍ ພີ່ນ້ອງ ໄປແລ້ວ. ໄປເມືອ ໄປເມືອ ຄ່ຳແລ້ວ. ໂນ່ນນະ ມາພຸ້ນ. ໂອ້ ເຢລາພຸ້ນນະ ນະ ໄດ້ປານໃດພຸ້ນເນາະ. ໄປຫາກິນກໍບໍ່ໄດ້ ເພາະວ່າໂຕນີ້ນີ້ເຮົາບໍ່ໄດ້ການ ເພາະວ່າຫຼາຍເທື່ອແລ້ວເຮົາການບໍ່ໄດ້ຂຽດ ມັນບໍ່ມີຂຽດແລ້ວ ເມືອເຮັດກິນຜັກນີ້ແຫຼະ. ອາຫານແລງຄືນນີ້. ແຕ່ຂຽດມັນຫ້ອຍຢູ່ໃນປ່າ ຖ້າວ່າເຮົາເຍືອງເຮົາບໍ່ເຫັນ ມັນຢູ່ອັນກອງໃບໄມ້. ພໍແລ້ວຄ່ະ. ຢຸດເລີຍ ອາຈຽນ. ໃສ່ໝາກປີ ເຜົາໝາກປີກ່ອນ. ສຸກແລ້ວບໍ່ໝາກປີ? ສຸກແລ້ວ. ປອກເລີຍ. ກິນເຂົ້າເຈົ້າ. ເອົ້າ ປູ່ຍ່າຕາຍາຍເບິ່ງແຍງລູກເຕົ້າເດີ ໄປທຳມາຫາກິນ ໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ເບິ່ງແຍງລູກເຕົ້າ ນອນປ່ານອນດົງເດີ ຂໍໃຫ້ປອດໄພ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້າຊ່ວງ 8 ໂມງ ຫຼືວ່າ 9 ໂມງ. ອາຫານການກິນກໍບໍ່ມີຫຍັງພໍ່ແມ່ເອີຍ ໜໍ່ໄມ້ກັບກະປູສອງສາມໂຕ ແລ້ວກະໝາກປີ. ມາ ມາ ພໍ່ແມ່ເອີຍ ກິນເຂົ້າຢູ່ໃນປ່າໃນດົງ ກິນລູກກິນ ພາລູກເມຍນອນໃນປ່າ. ເຮົານອນໃນປ່າມື້ນີ້ກໍຄືໃນປ່າເລິກ ປ່າທີ່ໄກຈາກບ້ານ ປະມານຈາກບ້ານໄປຫານີ້ກໍປະມານ 3-4 ຫຼັກ. ມາ ມາ ພໍ່ແມ່. ຢູ່ນີ້ມີຢູ່ຫ້ວຍ ແຕ່ວ່າເຮົາເຄີຍໄປການແຫຼະ ບໍ່ໄດ້ ບໍ່ມີກົບ ບໍ່ມີຂຽດ. ຂຽດຕົວມັນຮ້ອງອອບໆໆຫັ້ນ ມັນຢູ່ແນວກອງຟືນໃບໄມ້ ເຮົາເຍືອງນີ້ບໍ່ເຫັນ ມັນຢູ່ແຖວປ່າ ບໍ່ແມ່ນມັນຢູ່ແຖວຫ້ວຍ. ໝາກປີ. ສຽງກົບຂຽດນີ້ຫຼາຍ ມັນຮ້ອງແຖວປ່າ ແຕ່ວ່າເຮົາເຍືອງບໍ່ເຫັນ. ເຂົ້າເຈົ້າ. ພໍດີກິນເຂົ້າແລ້ວ ແລ້ວກະລູກສາວນີ້ກະເອົາຜ້າຫົ່ມມາຕຸ້ມ. ຢາກນອນແລ້ວບໍ່ລູກ? ຢາກນອນ. ຢາກນອນກະກຽມນອນ ເພາະວ່າເຮົາກິນເຂົ້າກະຄ່ອນຂ້າງເດິກແດ່ ປະມານ 9 ໂມງປາຍ. ສຸມຟືນກ່ອນ. ເຮົານອນນີ້ເຮົາກາງມຸ້ງບໍ່? ບໍ່ຮູ້. ກາງເນາະ ເພາະວ່າໃນປ່ານີ້ຢ້ານມີຍູງ ມຸ້ງເຮົາກໍໄດ້ຖືຢູ່. ຊ່ວງນີ້ລູກກັບເມຍກໍນອນແລ້ວ ເຮົາກາງມຸ້ງໄວ້ ເພາະວ່າເຮົານອນໃນປ່າເລິກ ມີຍຸງຫຼາຍ. ສອງຄົນເພິ່ນກໍນອນແລ້ວ. ເອົ້າ ພໍ່ແມ່ພີ່ນ້ອງ ເຮົາຊິຂໍໂຕໄປກ່ອນ ຊິເຂົ້ານອນແລ້ວ ເພາະວ່າຊ່ວງນີ້ກໍເດິກປະມານ 10 ໂມງນີ້ແຫຼະ. ເຮົານອນຄືນນີ້ນີ້ບໍ່ກ້າປິດໄຟ. ສອງແມ່ລູກເພິ່ນກໍນອນແລ້ວ. ນອນກ່ອນເດີພໍ່ແມ່ພີ່ນ້ອງເອີຍ. ເຮົານອນຄືນນີ້ນີ້ເຮົາບໍ່ປິດໄຟ. ທາງນອກນີ້ແຕ່ສຽງກົບຂຽດ ມັນຢູ່ໃນກອງອັນໃບໄມ້.